ໂຄງການຄອບຄົວສາມັກຄີມີໂພຊະນາການ ໂຄງການໜຶ່ງທີ່ຈັດຕັ້ງປະຕິບັດໂດຍສະມາຄົມພັດທະນາບົດບາດຍິງຊາຍ ພາຍໃຕ້ໂຄງການສ້າງຄວາມເຂັ້ມແຂງດ້ານວຽກງານໂພຊະນາການ ຫຼື ຊື່ຫຍໍ້ CB4S ທີ່ໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ ໂດຍຈັດຕັ້ງປະຕິບັດຮ່ວມກັບທາງພະແນກສາທາລະນະສຸກແຂວງວຽງຈັນ ແລະ ມີຄູ່ຈັດຕັ້ງປະຕິບັດໃນຂັ້ນເມືອງ ໄດ້ແກ່ ຫ້ອງການສາທາລະນະສຸກເມືອງແມດ ແລະ ເມືອງເຟືອງ, ຫ້ອງການປົກຄອງເມືອງທັງເມືອງແມດ ແລະ ເມືອງເຟືອງ, ສະຫະພັນແມ່ຍິງເມືອງແມດ ແລະ ເມືອງເຟືອງ, ລວມເຖິງຫ້ອງການກະສິກຳ ແລະ ປ່າໄມ້ຂອງທັງສອງເມືອງ, ໂດຍໄດ້ຈັດຕັ້ງປະຕິບັດຢູ່ພາຍໃນ 10 ບ້ານຂອງເຂດສຸກສາລາຜາສັງ ເມືອງເຟືອງ ແລະ ອີກຫົກບ້ານຂອງເຂດສຸກສາລາເມືອງຄີ ເມືອງແມດ ແຂວງວຽງຈັນ. ໂດຍໂຄງການແມ່ນໄດ້ມີການເລີ່ມຈັດຕັ້ງປະຕິບັດມາຕັ້ງແຕ່ເດືອນ 9 ປີ 2018 ແລະ ໄດ້ມີການເຮັດກອງປະຊຸມຝຶກອົບຮົມໃຫ້ແກ່ບັນດາຕົວແທນອຳນາດການປົກຄອງຂອງບ້ານເປົ້າໝາຍທັງ 16 ບ້ານ, ໂດຍມີຜູ້ເຂົ້າຮ່ວມບ້ານລະສາມທ່ານ ປະກອບມີນາຍບ້ານ, ອສບ ແລະ ແມ່ຍິງ ເພື່ອເປັນຕົວແທນຫຼັກໃນການເອົາຄວາມຮູ້ທີ່ໄດ້ດ້ານວຽກງານໂພຊະນາການ, ໂດຍສະເພາະແມ່ນໂພຊະນາການຂອງເດັກ ແລະ ແມ່ 1000 ວັນ ຫຼື ທີ່ເອີ້ນອີກຢ່າງໜຶ່ງວ່າ 1000 ວັນແຫ່ງຊີວິດ, ເຊິ່ງທາງໂຄງການໄດ້ຊຸກຍູ້ ໂດຍສະເພາະແມ່ນບັນດາກຸ່ມເປົ້າໝາຍທັງ 16 ບ້ານນີ້ ເຊິ່ງມີແມ່ຍິງຖືພາ, ແມ່ລູກອ່ອນ ແລະ ເດັກອ່ອນທີ່ມີອາຍຸຕ່ຳກວ່າ 2 ປີ. ພິເສດ, ທາງເຮົາຍັງໄດ້ມີການເສີມວຽກງານທາງດ້ານບົດບາດຍິງຊາຍ ເພື່ອເຊື່ອມຊຶມເຂົ້າໃນວຽກງານດັ່ງກ່າວ, ໂດຍສະເພາະແມ່ນຜູ້ເປັນພໍ່ ຫຼື ຜົວ ກໍຄືຜູ້ຫຼັກໃນການນຳພາຄອບຄົວໃຫ້ໄດ້ຮັບຜົນປະໂຫຍດທີ່ດີ, ໂດຍສະເພາະແມ່ນທັງສຸຂະພາບຂອງແມ່ ແລະ ລູກ, ການແບ່ງເບົາວຽກງານ, ລວມທັງການຊ່ວຍເຫຼືອເບິ່ງແຍງເດັກໃຫ້ໄດ້ຮັບໂພຊະນາການທີ່ດີ ແລະ ເຕີບໃຫຍ່ຢ່າງແຂງແຮງ. ກິດຈະກຳທີ່ທາງສະມາຄົມເຮົາໄດ້ລົງຈັດຕັ້ງປະຕິບັດໃນວຽກງານຂອງໂຄງການນີ້ ແມ່ນໄດ້ມີທັງການຊຸກຍູ້ໃຫ້ບັນດາອຳນາດການປົກຄອງຂອງບ້ານ ທີ່ໄດ້ຜ່ານການຝຶກອົບຮົມວຽກງານໂພຊະນາການມາກ່ອນໜ້ານີ້ ຈັດຕັ້ງກິດຈະກຳເຜີຍແຜ່ຄວາມຮູ້ໃນພາຍໃນບ້ານຂອງຕົນ, ໂດຍສະເພາະແມ່ນກິດຈະກຳດ້ານການໃຫ້ຄວາມຮູ້ວຽກງານໂພຊະນາການ ເຊັ່ນ ດ້ານການສາທິດການປຸງແຕ່ງອາຫານເສີມ, ກິດຈະກຳສອນລ້ຽງລູກດ້ວຍນ້ຳນົມແມ່, ການປູກຝັງເພື່ອຄ້ຳປະກັນສະບຽງອາຫານ, ຕະຫຼອດຮອດວຽກງານສຸຂະອະນາໄມ ເຊັ່ນ ການລ້າງມື, ການແຕ່ງກິນສະອາດ ຫຼື ວຽກງານສາມສະອາດ ເປັນຕົ້ນ. ປັດຈຸບັນ ທາງເຮົາແມ່ນຢູ່ໃນໄລຍະການລົງຕິດຕາມຜົນຂອງການຈັດຕັ້ງປະຕິບັດໃນການເຜີຍແຜ່ໂຄສະນາວຽກງານດັ່ງກ່າວ, ເຊິ່ງທາງເຮົາເຫັນວ່າປາກົດຜົນໄດ້ດີ. ທາງຊາວບ້ານມີການປ່ຽນແປງທັດສະນະຄະຕິ, ພຶດຕິກຳໃນການເບິ່ງແຍງເດັກນ້ອຍ, ຜົວເມຍຮັບຮູ້ບົດບາດຍິງຊາຍ ແລະ ມີການແບ່ງເບົາວຽກງານເຊິ່ງກັນແລະກັນ. ແຜນໃນຕໍ່ໜ້າຂອງທາງໂຄງການແມ່ນຈະໄດ້ມີການສ້າງຄອບຄົວຕົວແບບດ້ານວຽກງານໂພຊະນາການໃນແຕ່ລະບ້ານ, ໂດຍເພື່ອໃຫ້ເຂົາເຈົ້າເປັນຕົວແທນໃນການໃຫ້ຄວາມຮູ້ແກ່ປະຊາຊົນ, ກໍຄືເພື່ອນບ້ານກັນເອງ, ເພື່ອສ້າງຄວາມຍືນຍົງພາຍຫຼັງໂຄງການ ແລະ ໃຫ້ຄວາມຮູ້ນີ້ຄຽງຄູ່ກັບຊຸມຊົນຂອງເຂົາເຈົ້າຕະຫຼອດໄປ.